ຊື່ວ່າ ທ້າວ ສຸລິວົງ ຄຸນຫຼາຍອາສາ ເປັນນັກສຶກສາການແພດປີ 1 ທີ່ຈະໄດ້ສາທິດການລ້າງບາດແຜແຫ້ງເນາະ, ບາດແຜແຫ້ງບໍລິເວນເບື້ອງຊ້າຍ. ຄົນເຈັບຊື່ວ່າ ນົງວິລິດ ອາຍຸ 30 ປີ, ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ມັນເວລາມີຫ້າຂັ້ນຕອນເນາະ. ຫຼັງຈາກທີ່ລ້າງມືຫ້າຂັ້ນຕອນ ເຮົາກຽມອຸປະກອນເນາະ. ອຸປະກອນຂອງເຮົາຈະມີ NSS ເຮົາຕ້ອງເບິ່ງກ່ອນເນາະ, ເຊິ່ງ NSS ຍັງບໍ່ທັນໄດ້ໝົດອາຍຸເນາະ. ຈະມີຖານຊົ່ວ, ຈະມີເຫຼົ້າ 70, ມີຖົງມື, ມີຢາງຕິດ, ມີກອມແປັກ, ມີຊຸດລ້າງບາດ ແລະ ກະຊາມຂ້າເຊື້ອເນາະ. ມີຖົງຢາງ, ຈາກນັ້ນເຂົ້າຫາຄົນເຈັບ. ຄົນເຈັບແມ່ນທ້າວ ນົງວິລິດ ບໍ່ນໍ ອາຍຸ 30 ປີ, ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ນ້ອງເອງຊື່ວ່າ ທ້າວ ສຸລິວົງ ຄຸນຫຼາຍອາສາ ເປັນນັກສຶກສາການແພດປີ 1 ທີ່ໄດ້ມາລົງໃນຂະແໜງນີ້. ຈຸດປະສົງທີ່ນ້ອງມາລ້າງບາດແຜ ເພື່ອໃຫ້ບາດແຜຫາຍໄວ, ເພື່ອໃຫ້ພໍ່ນອນຫຼັບສະບາຍ, ເພື່ອໃຫ້ແຜບໍ່ມີການຕິດເຊື້ອ. ຫຼັງຈາກນັ້ນ ເຮົາຈະມາຈັດສະພາບແວດລ້ອມເນາະ, ປິດພັດລົມ, ເປີດດອກ, ເປີດໄຟໃຫ້ມີແສງສະຫວ່າງ. ເຮົາມາເປີດນີ້ເນາະ. ຂໍອະນຸຍາດເດີພໍ່. ຫຼັງຈາກນັ້ນເຮົາຈະມາລ້າງມືດ້ວຍເຫຼົ້າ 70. ລ້າງດ້ວຍເຫຼົ້າ 70 ມັນຈະເປັນອັນນັ້ນ ຕຽມເຄື່ອງເນາະ, ມັນຈະມີຊຸດລ້າງບາດເນາະ. ໃສ່ແມສກ່ອນເນາະ. ຈາກນັ້ນເຮົາຈະເອົານຳ SSS ເນາະ ເບິ່ງວ່າມັນ ວັນເດືອນປີໝົດອາຍຸຫຼືບໍ່ ເບິ່ງນຳຕົກຕະກອນ ຈະແມ່ນຢອດຖິ້ມກ່ອນເນາະ ຢອດໜຶ່ງ ຫຼັງຈາກນັ້ນເຮົາຈະຢອດໃສ່ສຳລີເນາະ. ຫຼັງຈາກນັ້ນເຮົາຈະລ້າງມືເນາະ ດ້ວຍ 170. ຫຼັງຈາກນັ້ນເຮົາມາໃສ່ຖົງມືເນາະ. ຫຼັງຈາກນັ້ນເຮົາຈະເອົາແປ້ງທີ່ບໍ່ມີແຂ້ວເນາະ ຂີດອອກ ແລ້ວກໍຖິ້ມເນາະ. ເບິ່ງວ່າ ປະເມີນວ່າບາດແຜເປັນບວມບໍ່ ຫຼືມີນ້ຳໜອງບໍ່ ເຊິ່ງບາດແຜນີ້ເປັນບາດແຜແຫ້ງ ແລະ ບໍ່ມີໜອງເນາະ ຫຼືບໍ່ມີ. ເຮົາຈະເອົາສຳລີປຽກເນາະ ເຊັດ ແລ້ວກໍຖິ້ມເນາະ. ເຊັດ ແລ້ວກໍຖິ້ມເນາະ. ຫຼັງຈາກນັ້ນເຮົາຈະເອົາສຳລີແຫ້ງເນາະ. ເຊັດ ແລ້ວກໍຖິ້ມເນາະ. ເຊັດ ແລ້ວກໍຖິ້ມເນາະ. ຫຼັງຈາກນັ້ນເຮົາຈະຖິ້ມເລີຍເນາະ. ປົກປິດບາດແຜ ຊັ້ນທີໜຶ່ງເນາະ. ອັນນີ້ເຮົາຕັ້ງມືກໍໄດ້ເນາະ. ຖິ້ມເນາະ ຖອດຖົງມືເນາະ. ລ້າງມືດ້ວຍອາລໂກຮເນາະ ຄື 170 ລ້າງມືເປັນຫ້າຂັ້ນຕອນເນາະ. ຫຼັງຈາກນັ້ນເຮົາຈະແຫງນເຄື່ອງເນາະ. ຂໍອະນຸຍາດເດີພໍ່. ແລ້ວເຮົາຈະຕິດສະກອດນະ. ຍານຕິດຫຼືບໍ່. ຈາກນັ້ນເຮົາຂໍອະນຸຍາດເດີພໍ່. ຫຼັງຈາກນັ້ນເຮົາກະຈະມາໃຫ້ສຸກະສຶກສາຄົນເຈັບເນາະ. ຄົນເຈັບບໍ່ໃຫ້ແກະ ຫຼື ດຶງອອກເອງ, ໃຫ້ກິນອາຫານຄົບຫ້າໝູ່ ເຊັ່ນ ກິນຜັກ, ກິນຊີ້ນບໍ່, ອາຫານທີ່ ແລະກະກິນຢາຕາມໝໍສັ່ງເນາະ ແລະກະບໍ່ໃຫ້ກິນເຫຼົ້າ ຫຼື ກິນອາຫານຂອງດອງຂອງເຜັດເນາະ. ຫຼັງຈາກນັ້ນເຮົາກະຈະລ້າງມືເນາະ ຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາຖອດແມສເນາະ. ຫຼັງຈາກນັ້ນເຮົາຈະມາບັນທຶກເນາະ. ຈະບັນທຶກແລ້ວ ມັນຈະມີຕົງນີ້ເນາະ. ຂໍຂອບໃຈ.